ໃນມື້ນີ້, ຂໍໃຫ້ພວກເຮົາມາແບ່ງປັນພະຄຳຂອງພະເຈົ້ານຳກັນພາຍໃຕ້ຫົວຂໍ້ ຊີວິດ ແລະ ຄວາມຕາຍ ແລະ ຫົນທາງແຫ່ງຊີວິດນິລັນ. ໂດຍຜ່ານພະຄຳໃນຫົວຂໍ້ນີ້, ຂໍໃຫ້ພວກເຮົາມາໃຊ້ເວລາພິຈາລະນາພະຄຳຂອງພະເຈົ້ານຳກັນ. ທຸກໆຄົນເກີດມາໃນແຜ່ນດິນໂລກນີ້ລ້ວນແລ້ວແຕ່ຕ້ອງພົບກັບຄວາມຕາຍ. ພະຄຳພີມີກ່າວໄວ້ວ່າ, ຊົ່ວອາຍຸຂອງຄົນເຮົາແມ່ນ 70 ປີ ຫຼື 80 ປີ ຖ້າເຮົາຍັງມີເຫື່ອແຮງຢູ່. ພະເຈົ້າໄດ້ຊົງກຳນົດໄລຍະເວລາຂອງຊີວິດດັ່ງເຊັ່ນນັ້ນ, ບາງຄົນເສຍຊີວິດກ່ອນອາຍຸສະລິຍາ. ແຕ່ຄົນທົ່ວໆໄປດຳເນີນຊີວິດຢູ່ໄດ້ເປັນເວລາ 70 ປີເຖິງ 80 ປີ. 평상적인 어떤 내용으로 보면 70, 80 정도의 그러한 어떤 삶이 ນັ້ນແມ່ນຊີວິດຂອງພວກເຮົາທີ່ພະເຈົ້າໄດ້ຊົງປະທານໃຫ້. 삶의 길이라고 이렇게 볼 수 있겠습니다. ບັນຫານັ້ນກໍຄືບໍ່ມີໃຜຄິດກ່ຽວກັບຂັ້ນຕອນແຫ່ງຄວາມຕາຍໃນຂະນະທີ່ດຳເນີນຊີວິດເທິງແຜ່ນດິນໂລກ. 죽음이라는 이 단계를 아무도 생각을 하지 않고 살아간다는 점이 문제라는 것입니다. ຜູ້ຄົນຈຳນວນຫຼວງຫຼາຍກຳລັງດຳເນີນຊີວິດໃນໂລກນີ້. ມີນັກສະແດງໜັງຄົນໜຶ່ງໃນເກົາຫຼີຊື່ວ່າ ຊິນ ຊອງ ອິລ. ລາວເປັນນັກສະແດງທີ່ມີຊື່ສຽງຫຼາຍໃນຊ່ວງຊຸມປີ 1960 ແລະ 1970. ໄດ້ມີລາຍງານວ່າລາວເປັນນັກສະແດງນຳໃນໜັງ 507 ເລື່ອງຂອງທັງໝົດ 524 ເລື່ອງ. 주연으로만 이렇게 출연했다고 하니까 ລາວໄດ້ສ້າງຜົນງານປະໄວ້ຢ່າງຫຼວງຫຼາຍຈົນຜູ້ຄົນຄິດວ່າ 영화를 찍을 수 있을까? ຜູ້ຊາຍຄົນນີ້ສາມາດສະແດງໜັງຫຼາຍເລື່ອງປານນີ້ບໍ່ໃນຊີວິດຂອງລາວ? 인물입니다. ຂ້າພະເຈົ້າໄດ້ເຫັນຂ່າວກ່ຽວກັບການເສຍຊີວິດຂອງລາວ. ຂ້າພະເຈົ້າຄິດວ່າຄົນເກົາຫຼີເກືອບໝົດທຸກຄົນເຄີຍເບິ່ງໜັງທີ່ນັກສະແດງຄົນນີ້ໄດ້ສະແດງເອົາໄວ້. 한 번 안 보고 자란 사람은 거의 없을 정도입니다. ແຕ່ວ່າຜູ້ຊາຍທີ່ເປັນນັກສະແດງດີເດັ່ນໃນຈໍໂທລະພາບກໍໄດ້ຈາກໂລກນີ້ໄປເມື່ອອາຍຸຂອງລາວໄດ້ມາເຖິງກຳນົດເວລາ. ຈອງ ຈູຢອງ ຜູ້ກໍ່ຕັ້ງບໍລິສັດຮຸນໄດກໍໄດ້ເສຍຊີວິດແລ້ວ. ລີ ບີຢອງເຈີລ ຜູ້ກໍ່ຕັ້ງບໍລິສັດຊຳຊຸງກໍໄດ້ເສຍຊີວິດແລ້ວເຊັ່ນກັນ. ບໍ່ວ່າພວກເຂົາຈະມີຊື່ສຽງຫຼາຍສ່ຳໃດກໍຕາມ, ບໍ່ວ່າພວກເຂົາຈະມີເງິນຫຼາຍສ່ຳໃດກໍຕາມ, 아무리 많은 억만금의 돈을 가졌다 하더라도 ພວກເຂົາກໍບໍ່ສາມາດເອົາຊະນະເວລາທີ່ໄດ້ກຳນົດໄວ້. 사람이 극복을 할 수가 없습니다. ພວກເຮົາຕ້ອງຜ່ານຄວາມຕາຍ. 겪어야 되는데 ຈາກນັ້ນ, ພະເຈົ້າໄດ້ຊົງອະທິບາຍກ່ຽວກັບບັນຫານີ້ໄວ້ໃນພະຄຳພີວ່າຢ່າງໃດ? 어떻게 지금 설명하고 계신가? 또 ທຸກຄົນທີ່ດຳເນີນຊີວິດໃນທຸກມື້ນີ້ກຳລັງຄິດກ່ຽວກັບເວລາແຫ່ງຄວາມຕາຍທີ່ຈະມາເຖິງພວກເຂົາບໍ່? 그 순간이라는 것을 생각하면서 매일을 또 살고 있는가? ຖ້າບຸກຄົນໜຶ່ງທີ່ຍັງດຳເນີນຊີວິດໃນທຸກໆມື້ໂດຍຄິດກ່ຽວກັບຄວາມຕາຍ, 하루하루를 생활하게 된다고 한다면 ລາວກໍຈະໃຊ້ເວລາໃນແຕ່ລະມື້ຢ່າງມີຄຸນຄ່າ ແລະ ມີຄວາມໝາຍຢ່າງຫຼີກລ່ຽງບໍ່ໄດ້. 시간을 보낼 수밖에 없다고 합니다. ຢ່າງໃດກໍຕາມ, ຜູ້ທີ່ບໍ່ເຄີຍຄິດກ່ຽວກັບຄວາມຕາຍ, ພວກເຂົາກໍດຳເນີນຊີວິດດັ່ງກັບວ່າພວກເຂົາບໍ່ມີຫຍັງກ່ຽວຂ້ອງກັບຄວາມຕາຍເລີຍ. ດັ່ງນັ້ນ, ໂລກນີ້ຈຶ່ງເຕັມດ້ວຍຄວາມບາບ 또 폐교가 극심하고 ແລະ ໂລກກໍໄດ້ເສື່ອມຊາມ ແລະ ການເຮັດຊົ່ວກໍແຜ່ຫຼາຍຂຶ້ນ. 이런 이제 그 사회 환경이 주어지는 것이라고 합니다. ບໍ່ມີໃຜສາມາດຕໍ່ຕ້ານໄລຍະເວລາທີ່ພະເຈົ້າໄດ້ຊົງກຳນົດໄວ້ໄດ້. 어떤 사람이라도 거스릴 수가 없습니다. ບາງຄົນເສຍຊີວິດເມື່ອພວກເຂົາອາຍຸໄດ້ 20 ປີ, ບາງຄົນເສຍຊີວິດເມື່ອຍັງເປັນໄວລຸ້ນຢູ່ ແລະ ແມ່ນແຕ່ເດັກນ້ອຍທີ່ເກີດໃໝ່ກໍເສຍຊີວິດ. ການທີ່ພະເຈົ້າຊົງກ່າວວ່າອາຍຸ 70 ປີ ຫຼື 80 ປີ ແມ່ນພຽງອາຍຸສະເລ່ຍເທົ່ານັ້ນ. 기간을 우리에게 말씀을 하신 것이지. ຫຼາຍຄົນໄດ້ເສຍຊີວິດກ່ອນໄວອັນຄວນ ເນື່ອງຈາກອຸບັດຕິເຫດ ຫຼື ພະຍາດຕ່າງໆ. 사고나 질병이나 ນີ້ແມ່ນຊີວິດຂອງມະນຸດຜູ້ທີ່ບໍ່ສາມາດຫຼົບໜີຈາກຄວາມຕາຍໄດ້. 맞이할 수밖에 없는 것이 우리의 또 인생이라고 볼 수 있겠습니다. ຢ່າງໃດກໍຕາມ, ບັນຫາແມ່ນຜູ້ຄົນທີ່ກຳລັງດຳເນີນຊີວິດຢູ່ບໍ່ໄດ້ຄິດກ່ຽວກັບຊີວິດຫຼັງຄວາມຕາຍຂອງພວກເຂົາ. 사람들이 살고 있기 때문에 이 땅에서 ເຫດສະນັ້ນ, ການກະທຳຊົ່ວ, 또 의롭지 못한 ຊີວິດທີ່ບໍ່ຊອບທຳ, ຄວາມໂລບ ແລະ ຄວາມປາດຖະໜາຊົ່ວມີອຳນາດຫຼາຍໃນໂລກນີ້. 팽배할 수밖에 없다고 합니다. ເມື່ອບໍ່ດົນມານີ້, ນັກວິຊາການຊາວອົດສະຕາລີທ່ານໜຶ່ງຊື່ວ່າ ດາວິດ ກູດອໍ ໄດ້ເສຍຊີວິດເມື່ອອາຍຸໄດ້ 104 ປີ. 연세가 104세 때 죽었습니다. ລາວໄດ້ຈົບຊີວິດລົງດ້ວຍການຕັດສິນໃຈຂອງຕົນເອງ. ບາງປະເທດໃນເອີຣົບອະນຸຍາດໃຫ້ທຳການກາລຸນຍະຄາດໄດ້ໂດຍຜ່ານກົດໝາຍແຫ່ງຊາດ. 국법으로 허용이 돼 있다고 합니다. ແຕ່ໃນອົດສະຕາລີມັນເປັນການຜິດກົດໝາຍ. ດັ່ງນັ້ນ, ລາວຈຶ່ງໄດ້ໄປເອີຣົບ ແລະ ໃນທີ່ສຸດກໍໄດ້ຈົບຊີວິດຢູ່ທີ່ນັ້ນ. ລາວເປັນນັກວິຊາການທີ່ມີຊື່ສຽງ ຜູ້ທີ່ໄດ້ເຮັດວຽກຢ່າງໜັກທີ່ມະຫາວິທະຍາໄລຈົນມີອາຍຸຫຼາຍກວ່າ 100 ປີ. ລາວເປັນນັກວິຊາການທີ່ມີຊື່ສຽງຫຼາຍ ແລະ ໄດ້ຕີພິມເອກະສານຫຼາຍສະບັບ. ແຕ່ວ່າເມື່ອອາຍຸໄດ້ 102 ປີ, ລາວໄດ້ຢຸດການສຶກສາຄົ້ນຄວ້າທັງໝົດຂອງລາວ. ລາວເອງຮູ້ດີວ່າສຸຂະພາບຂອງລາວບໍ່ຮ້າຍແຮງເທົ່າໃດ, ແຕ່ລາວໄດ້ຄິດວ່າມັນບໍ່ມີຄວາມໝາຍຫຍັງທີ່ຕ້ອງດຳເນີນຊີວິດເຊັ່ນນັ້ນອີກຕໍ່ໄປ. ດັ່ງນັ້ນ, ລາວຈຶ່ງໄດ້ຮ້ອງຂໍໃຫ້ທຳການກາລຸນຍະຄາດ ເພື່ອສິ້ນສຸດຊີວິດຂອງລາວຢູ່ໃນໂລກນີ້. ໂຮງໝໍ ແລະ ທຸກສື່ມວນຊົນໄດ້ອອກຂ່າວທຸກໆມື້ກ່ຽວກັບທາງເລືອກຂອງກູດອໍ ນັກວິຊາການທີ່ມີຊື່ສຽງ. 이 구달 박사가 이런 어떤 길을 선택했다는 것에 대해서 연일 대서특필이 되었고, ຂ່າວຕ່າງໆໄດ້ນຳເອົາຫົວຂໍ້ນີ້ມາສົນທະນາ. 죽음이라는 것이 과연 무엇일까? ແລະ ຫຼາຍຄົນໄດ້ຄິດກ່ຽວກັບວ່າຊີວິດແທ້ໆຂອງມະນຸດແມ່ນຫຍັງ ແລະ ຄວາມຕາຍແມ່ນຫຍັງ. 던지는 일련의 한 사건이 됐던 것입니다. ຂ້ອຍໄດ້ໃຊ້ຊີວິດພໍແລ້ວ ແລະ ຂ້ອຍໄດ້ເຮັດທຸກສິ່ງທີ່ຂ້ອຍຕ້ອງການແລ້ວ, ບໍ່ມີຄວາມໝາຍຂອງຊີວິດເທິງແຜ່ນດິນໂລກນີ້ອີກຕໍ່ໄປ. 더 이상은 없단 말이에요. 그래서 이분은 이제 마지막 ສະນັ້ນ, ກູດອໍໄດ້ຈົບຊີວິດຂອງລາວລົງຢູ່ເທິງຕຽງ ໃນຂະນະທີ່ຟັງດົນຕີຊິມໂຟນີຂອງບີໂທເຟນເພງທີ 9 ຊຸດທີ 4 Ode to Joy. 침대에 누워서 또 언론들이 ແລະ ສື່ມວນຊົນໄດ້ລາຍງານກ່ຽວກັບເຫດການນັ້ນ. 죽음을 맞이했다는 그런 보도들이 있었습니다. ທຸກຄົນທີ່ເກີດມາໃນໂລກນີ້ ແລະ ດຳເນີນໄປສູ່ທາງແຫ່ງຄວາມຕາຍ. 죽음의 길로 갑니다. ແມ່ນແຕ່ໃນທ່າມກາງພວກເຮົາ, ບາງຄົນອາດພົບກັບຊ່ວງເວລາດັ່ງເຊັ່ນນີ້. ແລະ ພະຄຳພີຍັງມີກ່າວວ່າ ພວກເຮົາຈະປ່ຽນແປງໃໝ່ໃນພັບຕາດຽວ. ດັ່ງນັ້ນ, ພະຄຳພີສັ່ງສອນພວກເຮົາກ່ຽວກັບຄວາມຕາຍ. 성경은 우리에게 가르침을 주고 있고, ຖ້າພວກເຮົາດຳເນີນຊີວິດທຸກມື້ໂດຍບໍ່ຄິດກ່ຽວກັບເລື່ອງຂອງຄວາມຕາຍ, ພວກເຮົາຈະບໍ່ສາມາດດຳເນີນຊີວິດໃນທາງແຫ່ງຄວາມເຊື່ອໃນພະເຈົ້າທີ່ຖືກຕ້ອງໄດ້. 믿음의 길과 올바른 삶을 살 수가 없다고 합니다. ດັ່ງນັ້ນ, ເມື່ອພວກທ່ານເບິ່ງເລື່ອງລາວຂອງບາງຄົນແລ້ວ, ມີຄຳກ່າວຢ່າງໜຶ່ງວ່າ, ຊີວິດຂອງຄົນຄຣິສຕຽນຜູ້ທີ່ມີຄວາມເຊື່ອໃນໂລກນີ້ ແມ່ນການກະກຽມທີ່ດີທີ່ສຸດເພື່ອຊີວິດຫຼັງຄວາມຕາຍ. 그런 말이 또 있습니다. ຂໍໃຫ້ເບິ່ງໃນເຮັບເລີບົດທີ 9 ແລະ ໃຊ້ເວລາພິຈາລະນາກ່ຽວກັບພະປະສົງຂອງພະເຈົ້າ. ຂໍໃຫ້ເບິ່ງໃນເຮັບເລີບົດທີ 9 ຂໍ້ທີ 27. 히브리서 9장 27절의 말씀 보겠습니다. ມີກ່າວວ່າ ຄືທຸກໆຄົນຕ້ອງຕາຍເທື່ອດຽວ ແລະ ຫຼັງຈາກນັ້ນເຂົາຈະຖືກພິພາກສາໂດຍພະເຈົ້າ. 심판이 있을 것이다고 했습니다. ມີກ່າວວ່າ ທຸກໆຄົນຕ້ອງຕາຍເທື່ອດຽວ. ເມື່ອພະເຈົ້າໄດ້ຊົງສ້າງມະນຸດ, ພະອົງໄດ້ຊົງມອບຊີວິດແກ່ມະນຸດ. ແຕ່ໃນເວລາດຽວກັນນັ້ນ, ພະອົງໄດ້ຊົງເຮັດໃຫ້ມະນຸດທຸກຄົນຕ້ອງຜ່ານຄວາມຕາຍເທື່ອໜຶ່ງ. 이 단계도 이와 같이 허락해 놓으셨습니다. ດ້ວຍການຄິດວ່າ ມື້ນີ້ຈະເປັນເວລາສຸດທ້າຍຂອງຂ້ອຍໃນໂລກນີ້, ພວກເຮົາຄວນຄິດເຊັ່ນກັນວ່າ, ສິ່ງທີ່ມີຄຸນຄ່າທີ່ສຸດທີ່ຂ້ອຍຄວນເຮັດໃນໂລກນີ້ແມ່ນຫຍັງ? ແມ່ນໃຜທີ່ມີຄຸນຄ່າຕໍ່ກັບຂ້ອຍ? ຕໍ່ຈາກນີ້ໄປ, ພວກເຮົາຄວນກະກຽມເພື່ອຊີວິດອື່ນທີ່ຈະຖືກມອບໃຫ້ພວກເຮົາໃນອະນາຄົດ. 어떤 그 삶을 위한 이와 같은 준비를 지금부터 우리가 해 나가야 된다는 것입니다. ມີກ່າວວ່າ ທຸກໆຄົນຕ້ອງຕາຍເທື່ອດຽວ ເປັນດັ່ງເງື່ອນໄຂທີ່ຫຼີກລ່ຽງບໍ່ໄດ້ຂອງຊີວິດ. 삶의 어떤 과정이고, ແລະ ຫຼັງຈາກນັ້ນ, ມະນຸດທຸກຄົນຈະຖືກພິພາກສາຢ່າງແນ່ນອນ. ຢ່າງໃດກໍຕາມ, ກ່ຽວກັບຊີວິດທີ່ມອບໃຫ້ແກ່ພວກເຮົານັ້ນ, ຫຼາຍຄົນຄິດວ່າ, ແຕ່ວ່າຂ້ອຍຈະມີຊີວິດຢູ່ຕໍ່ໄປອີກ 50 ປີ, ຂ້ອຍຈະດຳເນີນຊີວິດຢູ່ອີກ 30 ປີ. 나는 뭐 30년을 더 살 것인데. ບັນດາທ່ານ, ເປັນຫຍັງຄົນໜຸ່ມຈຶ່ງຕ້ອງຕາຍ? 사람들이 왜 죽으며? ມີຄົນໜຸ່ມຢ່າງຫຼວງຫຼາຍທີ່ພົບກັບຄວາມຕາຍໃນຫຼາຍຮູບແບບ. ບາງຄົນຕາຍຍ້ອນພະຍາດຕ່າງໆ, ບາງຄົນຍ້ອນອຸບັດຕິເຫດ, ບາງຄົນກ້າວພາດ ແລະ ຕົກລົງມາຕາຍໃນຂະນະທີ່ປີນຂຶ້ນພູ. ພວກເຮົາຄວນດຳເນີນຊີວິດໂດຍຄິດກ່ຽວກັບເລື່ອງຂອງຄວາມຕາຍໃນທຸກໆມື້. 안 하고 이렇게 살아서는 안 됩니다. ຂໍໃຫ້ເບິ່ງໃນເພງສັນລະເສີນບົດທີ 90. ມາເບິ່ງພະຄຳໃນເພງສັນລະເສີນບົດທີ 90 ຂໍ້ທີ 9. ຄວາມໂກດຮ້າຍນັ້ນໄດ້ເກີດຫຍັງຂຶ້ນ, ເຮັດໃຫ້ຊີວິດຂ້າພະອົງສັ້ນລົງ, ເລື່ອນລອຍຫາຍໄປ, ດັ່ງກັບຫຍັງ, ດັ່ງລົມເຊີຍພັດຍ້າຍ. 어떻게 됐다고요? 일시간 하는 것은 달리 표현하면 순식간에. ຂ້ອຍມີອາຍຸໄດ້ 60 ປີຕັ້ງແຕ່ຕອນໃດນໍ? ຂ້ອຍມີອາຍຸໄດ້ 70 ປີຕອນໃດນໍ? ຂ້ອຍມີອາຍຸໄດ້ 80 ປີຕອນໃດນໍ? ສອງມື້ກ່ອນ ພວກເຮົາຍັງໜຸ່ມ, ພວກເຮົາຍັງເປັນຄົນຫຼໍ່ ແລະ ຄົນງາມຢູ່. ແຕ່ຫຼັງຈາກນັ້ນ, ເມື່ອເບິ່ງໄປທີ່ຫົວຂອງພວກເຮົາແລ້ວ, ແມ່ນຖືກປົກຄຸມໄປດ້ວຍຜົມສີຂາວ. ຕາຂອງພວກເຮົາກໍເລີ່ມມົວ ແລະ ຄວາມແຂງແຮງຂອງພວກເຮົາກໍຫຼຸດລົງ. ມີກ່າວໄວ້ໃນພະຄຳພີວ່າ ຊີວິດທັງໝົດຂອງພວກເຮົາຈະຜ່ານໄປໄວດັ່ງເຊັ່ນນີ້. ຄວາມໂກດຮ້າຍນັ້ນເຮັດໃຫ້ຊີວິດຂ້າພະອົງສັ້ນລົງ, ເລື່ອນລອຍຫາຍໄປດັ່ງລົມເຊີຍພັດຍ້າຍ. ຂໍ້ທີ 10. ພວກຂ້າພະອົງມີຊີວິດຢູ່ພຽງແຕ່ 70 ປີ, ອາດຮອດ 80 ປີຖ້າມີເຫື່ອແຮງຢູ່. ແຕ່ຊົ່ວອາຍຸນັ້ນກໍຍັງໃຫ້ລະທົມທຸກໃຈ, ໃນບໍ່ຊ້າຊີວິດຈະຈົບລົງ ແລະ ຕາຍໄປທໍ່ນັ້ນ. 수고와 슬픔뿐이요 그마저도 신속히 가니 우리가 날아가나이다 하고 했습니다. ບັນດາທ່ານ, ນີ້ແມ່ນຊີວິດຂອງພວກເຮົາ. ໃນຊີວິດນີ້, ພວກເຮົາອົດຄິດບໍ່ໄດ້ກ່ຽວກັບເລື່ອງຂອງຄວາມຕາຍ. 죽음 문제를 생각하지 않을 수 없고 ຖ້າມື້ນີ້ແມ່ນມື້ສຸດທ້າຍທີ່ພວກເຮົາສາມາດຍ່າງຢູ່ໃນໂລກນີ້, 마지막 어떤 순간이라고 생각이 된다면 ພວກເຮົາຄວນໃຊ້ຊີວິດເພື່ອຈະຈາກໄປໂດຍບໍ່ກິນແໜງໃຈແນວໃດ? ຊີວິດແບບໃດທີ່ມີຄວາມໝາຍທີ່ສຸດ? 그런 삶이 과연 무엇일까? ພວກເຮົາຈຳເປັນຕ້ອງຄິດກ່ຽວກັບເລື່ອງນີ້ຢ່າງຈິງຈັງ. 꼭 되길 바라겠습니다. ຂໍໃຫ້ເບິ່ງພະຄຳໃນເອຊາຍາບົດທີ 40 ຂໍ້ທີ 6 ນຳກັນ. ຍັງມີສຽງໜຶ່ງຮ້ອງດັງອອກມາວ່າ, ຈົ່ງໄປປະກາດຖ້ອຍຄຳຂອງພະອົງ. ແລ້ວຂ້າພະເຈົ້າກໍໄດ້ເອີ້ນຖາມຄືນໄປວ່າ, ແມ່ນຖ້ອຍຄຳຫຍັງທີ່ຂ້າຈະຕ້ອງປະກາດ? ສຽງນັ້ນຈຶ່ງໄດ້ກ່າວຕໍ່ໄປອີກທີ່ວ່າ, ຈົ່ງປະກາດວ່າມະນຸດທຸກຄົນເປັນດັ່ງຕົ້ນຫຍ້າ, ຊະຕາກຳຂອງມະນຸດນັ້ນຈະຢູ່ບໍ່ໄດ້ດົນ, ເພາະທຸກຄົນເປັນພຽງດອກໄມ້ປ່າ. ຕົ້ນຫຍ້າຫ່ຽວແຫ້ງ ທັງດອກໄມ້ກໍຫຼ້າເຫຼືອງ, ເມື່ອພະຜູ້ເປັນເຈົ້າສົ່ງລົມພັດພາຍມາໃສ່ມະນຸດເຮົາບໍ່ອາດທົນທານໄດ້ສັນໃດ, ຕົ້ນຫຍ້າກໍບໍ່ອາດທົນທານໄດ້ສັນນັ້ນ. ຖືກແລ້ວຕົ້ນຫຍ້າຫ່ຽວແຫ້ງດອກໄມ້ຫຼ້າເຫຼືອງ, ແຕ່ພະຄຳກໍດຳລົງຢູ່ຕະຫຼອດໄປເປັນນິດ. ໃນເອຊາຍາບົດທີ 40 ຂໍ້ທີ 6 ຜູ້ປະກາດພະຄຳເອຊາຍາໄດ້ກ່າວວ່າ, ຊະຕາກຳຂອງມະນຸດນັ້ນຈະຢູ່ໄດ້ບໍ່ດົນ, ເພາະທຸກຄົນເປັນພຽງແຕ່ດອກໄມ້ປ່າ. ລາວຍັງໄດ້ກ່າວຕື່ມອີກວ່າ, ຕົ້ນຫຍ້າຫ່ຽວແຫ້ງທັງດອກໄມ້ກໍຫຼ້າເຫຼືອງ. ດອກໄມ້ທີ່ງົດງາມ ແລະ ມີສະເໜ່ໄດ້ຫ່ຽວແຫ້ງ ແລະ ຫຼ້າເຫຼືອງໄປໃນເວລາອັນສັ້ນ. 이제 약간의 어떤 시간만 지나더라도 ເມື່ອພະເຈົ້າສົ່ງລົມພັດພາຍມາໃສ່ມະນຸດເຮົາບໍ່ອາດທົນທານໄດ້ສັນໃດ, ຕົ້ນຫຍ້າກໍບໍ່ອາດທົນທານໄດ້ສັນນັ້ນ. 여호와의 기운이 그 위에 붑니로다. ຖືກແລ້ວຕົ້ນຫຍ້າຫ່ຽວແຫ້ງດອກໄມ້ຫຼ້າເຫຼືອງ, ແຕ່ພະຄຳກໍດຳລົງຢູ່ຕະຫຼອດໄປເປັນນິດ. 우리 하나님의 말씀은 그 안에서 영영히 서게 될 것이다 하고 했습니다. ບັນດາທ່ານ, ພວກເຮົາດຳເນີນຊີວິດປະມານ 70 ປີ ຫຼື 80 ປີ ຫຼື ຫຼາຍກວ່ານັ້ນໃນໂລກນີ້. 살도록 되어 있는지. ຈາກນັ້ນ, ພວກເຮົາຄວນດຳເນີນຊີວິດຢ່າງໃດ ແລະ ເປັນແນວໃດໃນໂລກນີ້? ຖ້າພວກເຮົາບໍ່ເຂົ້າໃຈເລື່ອງພື້ນຖານເຫຼົ່ານີ້ແລ້ວ, ພວກເຮົາກໍບໍ່ສາມາດຍອມຮັບຖ້ອຍຄຳເຫຼົ່ານີ້ທີ່ວ່າ, ທຸກໆຄົນຕ້ອງຕາຍເທື່ອດຽວ, ໄດ້ຢ່າງຄົບຖ້ວນ. 용납할 수가 없습니다. ຜູ້ຄົນຄິດວ່າເວລາທີ່ຊີວິດໂລກນີ້ຂອງພວກເຂົາຈົບລົງ, ແມ່ນເວລາທີ່ຄວາມຫວັງທັງໝົດຂອງພວກເຂົາຈົບລົງ, ຄືເວລາສິ້ນສຸດຂອງຄວາມຫວັງທັງໝົດ. 소망이 끝나는 어떤 시점이라고 봅니다만, ແຕ່ສຳລັບຜູ້ທີ່ເຊື່ອໃນພະເຈົ້າແລ້ວ, ນັ້ນແມ່ນເວລາທີ່ໂລກອື່ນ, ມິຕິໃໝ່ຖືກເປີດອອກ ແລະ ພວກເຂົາເຂົ້າສູ່ສະຫງ່າລາສີທີ່ນິລັນ. ພະເຈົ້າໄດ້ຊົງສັນຍາເຖິງພະພອນທີ່ອັດສະຈັນນີ້, ແມ່ນບໍ່? 축복 주지 않았습니까? 예, 그래서 ດັ່ງນັ້ນ, ຜູ້ຂຽນປຶ້ມປັນຍາຈານໄດ້ກ່າວວ່າ, ຮ່າງກາຍຂອງພວກເຮົາຈະກັບເປັນຂີ້ຝຸ່ນດິນອີກ, ແຕ່ຈິດວິນຍານຂອງພວກເຮົາຈະກັບຄືນໄປຫາໃຜ? ກັບຄືນໄປຫາພະເຈົ້າ. 우리 영혼은 누구에게로요? 하나님께로 다 ສະນັ້ນ, ເປັນຫຍັງພວກເຮົາຈຶ່ງຈາກພະເຈົ້າ ແລະ ລົງມາສູ່ໂລກນີ້? 그렇다면 ແລະ ເປັນຫຍັງພວກເຮົາຈຶ່ງຈະກັບຄືນໄປຫາພະເຈົ້າໃນບັ້ນປາຍຊີວິດຂອງພວກເຮົາໃນໂລກນີ້? ການກັບຄືນໄປຫາພະເຈົ້າບໍ່ແມ່ນຈຸດຈົບຂອງທຸກໆສິ່ງ. 하나님께로 돌아가서 그냥 모든 것이 끝나는 것이 아닙니다. ດັ່ງທີ່ພວກເຮົາໄດ້ເຫັນໃນເຮັບເຣີບົດທີ 9, ທຸກໆຄົນຕ້ອງຕາຍເທື່ອດຽວ ແລະ ຫຼັງຈາກນັ້ນເຂົາຈະຖືກຫຍັງ? ພິພາກສາໂດຍພະເຈົ້າ. 무엇이 있게 된다고요? ພວກເຮົາແຕ່ລະຄົນຈະຖືກພິພາກສາຕາມຊີວິດທີ່ພວກເຮົາໄດ້ດຳເນີນຊີວິດໃນໂລກນີ້ ຄືວ່າ ພວກເຮົາໄດ້ດຳເນີນຊີວິດແຫ່ງການກັບໃຈ ຫຼື ຊີວິດທີ່ເສເພ. 하늘에서 범죄하고 이 지상 세계로 쫓겨 내려왔던 범죄한 ໃນຖານະທູດສະຫວັນທີ່ໄດ້ເຮັດບາບໃນສະຫວັນ ແລະ ຖືກຖິ້ມລົງມາສູ່ໂລກນີ້. 허랑방탕한 삶을 살았는가? ສົມມຸດວ່າຄົນໜຶ່ງໄດ້ກະທຳຄວາມຜິດທີ່ຮ້າຍແຮງໃນການບໍ່ເຊື່ອຟັງຄຳສັ່ງຂອງກະສັດ 영을 어겨서 큰 죄를 지어서 먼 ແລະ ໄດ້ຖືກເນລະເທດໄປເກາະທີ່ຫ່າງໄກ. 유배지에 가서 ຢ່າງໃດກໍຕາມ, ໃນທີ່ນັ້ນລາວໄດ້ມ່ວນຊື່ນກັບການກິນ, ການດື່ມ ແລະ ເຕັ້ນລຳໃນທຸກໆມື້. ກະສັດຈະຮູ້ສຶກຢ່າງໃດເມື່ອເຫັນຊາຍທີ່ຖືກເນລະເທດນັ້ນກຳລັງເພີດເພີນໄປກັບສິ່ງເຫຼົ່ານັ້ນ? ກະສັດໄດ້ໃຫ້ໂອກາດແກ່ລາວໃຫ້ຕຶກຕອງເບິ່ງຕົນເອງ ແລະ ກັບໃຈຈາກບາບຂອງລາວ. ແຕ່ລາວໄດ້ດຳເນີນຊີວິດທີ່ຟຸມເຟືອຍດັ່ງເຊັ່ນນັ້ນ. ຈາກນັ້ນກະສັດຈະລົງໂທດລາວໜັກກວ່າເກົ່າບໍ່ແມ່ນບໍ? ແຕ່ວ່າຈະເປັນແນວໃດຖ້າກະສັດເຫັນລາວໃຊ້ຊີວິດແບບສົມມາພາຄວນ ໂດຍຕຶກຕອງເຖິງອະດີດ ແລະ ກັບໃຈຈາກຄວາມຜິດຂອງລາວ? ລາວກໍຈະຖືກປົດປ່ອຍໃຫ້ເປັນອິດສະຫຼະຈາກໂທດຂອງລາວໃນບໍ່ຊ້າ. ດັ່ງນັ້ນ, ລາວກໍສາມາດກັບບ້ານ ແລະ ພັກຜ່ອນໄດ້. ດັ່ງນັ້ນ, ກ່ອນທີ່ຂີ້ຝຸ່ນດິນກັບຄືນສູ່ພື້ນດິນ ແລະ ຈິດວິນຍານກັບຄືນໄປຫາພະເຈົ້າ, ພວກເຮົາຄວນສັດຊື່ຍິ່ງຂຶ້ນໃນຄວາມເຊື່ອຕໍ່ກັບການດຳເນີນຊີວິດຂອງພວກເຮົາເທິງແຜ່ນດິນໂລກນີ້. ຂໍໃຫ້ມາສືບຕໍ່ໃນພະນິມິດບົດທີ 14. ອ່ານພະຄຳໃນພະນິມິດບົດທີ 14 ຂໍ້ທີ 13. ແລ້ວຂ້າພະເຈົ້າກໍໄດ້ຍິນສຽງໜຶ່ງຈາກສະຫວັນກ່າວວ່າ, ຈົ່ງບັນທຶກຂໍ້ນີ້ໄວ້, ຄວາມສຸກເປັນຂອງຄົນຕາຍແຕ່ນີ້ໄປ ທີ່ຕາຍຍ້ອນຮັບໃຊ້ພະຜູ້ເປັນເຈົ້າ. ແມ່ນໃຜມີຄວາມສຸກ? ຄວາມສຸກເປັນຂອງຄົນຕາຍແຕ່ນີ້ໄປ ທີ່ຕາຍຍ້ອນຮັບໃຊ້ພະຜູ້ເປັນເຈົ້າ. ເປັນຄວາມຈິງແທ້. ພະວິນຍານຕອບ, ພວກເຂົາຈະໄດ້ພັກຜ່ອນຢ່າງຜາສຸກຈາກວຽກການໜັກ, ເພາະຜົນແຫ່ງການຮັບໃຊ້ນຳສະໜອງພວກເຂົາ. ບັນດາຜູ້ທີ່ໄດ້ພັກຜ່ອນຢ່າງຜາສຸກຈາກວຽກງານໜັກໃນການຮັບໃຊ້ພະເຈົ້ານັ້ນມີຄວາມສຸກ. ທຸກຄົນຜູ້ທີ່ເກີດມາເທິງແຜ່ນດິນໂລກນີ້, ຈາກໂລກນີ້ໄປ. ບັນດາຜູ້ທີ່ມີຊື່ສຽງໃນໂລກການເງິນ, ຜູ້ທີ່ມີຊື່ສຽງໃນໂລກການເມືອງ ແລະ ຜູ້ທີ່ມີຊື່ສຽງໃນວົງການການບັນເທີງ. ຜູ້ຄົນເຫຼົ່ານີ້ທີ່ໜ້າອິດສາໄດ້ຈາກໂລກນີ້ໄປເທື່ອລະຄົນເທື່ອລະຄົນ. ພວກເຂົາບໍ່ໄດ້ກະກຽມເພື່ອຊີວິດໃນຊ່ວງຕໍ່ໄປເລີຍ. ຊ່າງໜ້າສັງເຫວດແທ້. ດັ່ງນັ້ນ, ພະເຈົ້າຊົງບອກໃຫ້ພວກເຮົາເຮັດຫຍັງ? ຈົ່ງໄປສາມາເລຍ ແລະ ທີ່ສຸດປາຍແຜ່ນດິນໂລກ ແລະ ເຮັດໃຫ້ພວກເຂົາຮູ້ຈັກອານາຈັກສະຫວັນໂດຍໄວ. ຄວາມພົ້ນ ແລະ ຄວາມຈິງທີ່ວ່າ ທາງເລືອກທີ່ຈະໄປນະຮົກ ຫຼື ສະຫວັນທີ່ນິລັນຫຼັງຈາກຄວາມຕາຍ ແມ່ນຖືກກຳນົດໃນຂະນະທີ່ພວກເຮົາດຳເນີນຊີວິດໃນໂລກນີ້. ນີ້ແມ່ນເຫດຜົນທີ່ພະນິມິດບົດທີ 14 ມີກ່າວໄວ້ວ່າ, ຄວາມສຸກເປັນຂອງຄົນຕາຍຕັ້ງແຕ່ນີ້ໄປ ທີ່ຕາຍຍ້ອນຮັບໃຊ້ພະຜູ້ເປັນເຈົ້າ. ພະເຢຊູໄດ້ຊົງບອກພວກເຮົາວ່າ, ພວກເຮົາບໍ່ຄວນດຳເນີນຊີວິດພຽງແຕ່ເພື່ອຊີວິດໃນໂລກນີ້, ແຕ່ຈົ່ງດຳເນີນຊີວິດຕາມທາງແຫ່ງຄວາມເຊື່ອທີ່ຖືກຕ້ອງ ໂດຍການເຂົ້າໃຈວ່າມີໂລກໜ້າ. ຂໍໃຫ້ເຮົາມາເບິ່ງຄຳສອນກ່ຽວກັບການດຳເນີນຊີວິດຕາມຫົນທາງແຫ່ງຄວາມເຊື່ອຢ່າງຖືກຕ້ອງໃນລູກາບົດທີ 12. ລູກາບົດທີ 12 ຂໍ້ທີ 13. ມີຄົນໜຶ່ງໃນຝູງຊົນໄດ້ເວົ້າກັບພະເຢຊູວ່າ, ອາຈານເຈົ້າຂ້າ ໂຜດບອກອ້າຍຂອງຜູ້ຂ້າແບ່ງມໍລະດົກທີ່ພໍ່ປະໄວ້ໃຫ້ໝູ່ຜູ້ຂ້າແດ່ທອນ. ພະເຢຊູຕອບລາວວ່າ, ສະຫາຍເອີຍ, ໃຜໄດ້ຕັ້ງເຮົາໃຫ້ເປັນຜູ້ຕັດສິນຄວາມ ຫຼື ເປັນຜູ້ແບ່ງປັນມໍລະດົກລະຫວ່າງທ່ານທັງສອງ? ແລ້ວພະອົງກໍກ່າວແກ່ພວກເຂົາວ່າ, ຈົ່ງລະວັງ ແລະ ເຝົ້າຮັກສາຕົນໄວ້ໃຫ້ເວັ້ນຈາກຄວາມໂລບທຸກຢ່າງ, ເພາະຊີວິດແທ້ຂອງມະນຸດບໍ່ຂຶ້ນຢູ່ກັບເຂົ້າຂອງທີ່ຕົນມີ, ບໍ່ວ່າຈະຮັ່ງມີພຽງໃດກໍຕາມ. ແລ້ວພະເຢຊູໄດ້ໃຊ້ຄຳອຸປະມານີ້ບອກພວກເຂົາວ່າ, ເສດຖີຄົນໜຶ່ງມີທີ່ດິນເຊິ່ງເກີດຜົນລະປູກໄດ້ດີ. ເສດຖີຄົນນີ້ເລີ່ມຄິດໃນໃຈວ່າ, ຂ້ອຍບໍ່ມີບ່ອນພຽງພໍເພື່ອຈະເກັບຜົນລະປູກທັງໝົດນີ້ໄວ້. ຂ້ອຍຈະເຮັດຈັ່ງໃດດີ? ແລ້ວເສດຖີກໍເວົ້າວ່າ, ຂ້ອຍຈະເຮັດດັ່ງນີ້, ຂ້ອຍຈະມ້າງເລົ້າທັງຫຼາຍທີ່ຂ້ອຍມີຢູ່ ແລະ ສ້າງເລົ້າໃໝ່ໃຫຍ່ກວ່າເກົ່າຂຶ້ນແທນ, ແລະ ເອົາຜົນລະປູກກັບສິ່ງຂອງທັງໝົດທີ່ຂ້ອຍມີຢູ່ໄວ້ໃນບ່ອນນັ້ນ. ແລ້ວຂ້ອຍກໍຈະເວົ້າກັບຕົວເອງວ່າ, ຊ່າງໂຊກດີແທ້ໆ. ຂ້ອຍມີເຂົ້າຂອງດີໆທັງນັ້ນ ເພື່ອໄວ້ກິນພໍຄວາມຕ້ອງການຕັ້ງຫຼາຍໆປີ. ຈົ່ງໃຊ້ຊີວິດຢ່າງສະບາຍ, ຈົ່ງກິນ, ຈົ່ງດື່ມ ແລະ ຈົ່ງທຳໃຫ້ຕົນເອງມ່ວນຊື່ນ. ແຕ່ພະເຈົ້າກ່າວແກ່ລາວວ່າ, ຄົນໂງ່ເອີຍ, ໃນຄືນນີ້ແລະ ຊີວິດຂອງເຈົ້າຈະດັບໄປຈາກເຈົ້າ, ສ່ວນສິ່ງຂອງທີ່ເຈົ້າໄດ້ຫາມາໄວ້ນັ້ນຈະຕົກເປັນຂອງໃຜ? ແລ້ວພະເຢຊູກໍມ້ວນທ້າຍວ່າ, ຄົນທີ່ທ້ອນໂຮມຊັບສົມບັດໄວ້ສຳລັບຕົນເອງ ແລະ ບໍ່ຮັ່ງມີໃນສາຍຕາຂອງພະເຈົ້າກໍເປັນດັ່ງນີ້ແຫຼະ. ເສດຖີໂງ່ໃນທີ່ນີ້ກໍເຊັ່ນດຽວກັນ. ລາວໄດ້ຄິດວ່າຊີວິດຂອງລາວຈະດຳລົງຢູ່ຕະຫຼອດໄປ. ແຕ່ວ່າທຸກຄົນຕ່າງກໍມີຈຸດຈົບຂອງຊີວິດ. ລາວຕ້ອງມີຄວາມຄິດທີ່ວ່ານີ້ແມ່ນຊ່ວງເວລາສຸດທ້າຍໃນຊີວິດທີ່ພະເຈົ້າຊົງປະທານໃຫ້. ນີ້ແມ່ນຊ່ວງສຸດທ້າຍທີ່ຂ້ອຍສາມາດກັບໃຈໃນໂລກນີ້, ວາລະສຸດທ້າຍທີ່ຂ້ອຍສາມາດເຮັດວຽກເພື່ອພະເຈົ້າ ແລະ ເວລາສຸດທ້າຍທີ່ຂ້ອຍສາມາດເຮັດວຽກເພື່ອຂ່າວປະເສີດ. ຖ້າພວກທ່ານຄິດວ່າພວກທ່ານຈະຕາຍໃນມື້ນີ້, ພວກທ່ານຈະເຮັດຫຍັງ? ຖ້າພວກທ່ານຄິດວ່າບໍ່ມີເວລາເຫຼືອຢູ່ໃນຊີວິດຂອງພວກທ່ານນອກຈາກມື້ນີ້, ພວກທ່ານຄວນຈະເຮັດຫຍັງໃນມື້ນີ້? ສະນັ້ນ, ພະເຢຊູໄດ້ຊົງສັ່ງສອນບັນດາສາວົກຂອງພະອົງວ່າ, ເຖິງແມ່ນວ່າເສດຖີໄດ້ສະສົມຊັບສົມບັດໄວ້ຫຼາຍພຽງໃດກໍຕາມ, ແຕ່ເມື່ອລາວໄດ້ຕາຍໄປ, ທັງໝົດນັ້ນກໍຈະບໍ່ມີຄວາມໝາຍ. ເຖິງແມ່ນວ່າມີນັກວິຊາການທີ່ດີດັ່ງເຊັ່ນ ດຣ. ກູດອອນ ໃນມື້ນີ້, ຖ້າຊີວິດຂອງລາວຈົບລົງໃນມື້ນີ້, ຄວາມຮູ້ຂອງລາວຈະມີປະໂຫຍດຫຍັງ? ຢ່າງໃດກໍຕາມ, ພວກເຮົາໄດ້ພົບພະບິດາ ແລະ ພະມານດາໃນໂລກນີ້ ແລະ ພະອົງຊົງກຳລັງນຳພາພວກເຮົາໄປສູ່ສະຫວັນ. ການມີສ່ວນຮ່ວມຂອງພວກເຮົາໃນຄວາມພົ້ນຂອງພະອົງແມ່ນມີຄວາມໝາຍທີ່ສຸດ ແລະ ເປັນວຽກງານທີ່ດີເລີດທີ່ພວກເຮົາເຮັດໃນໂລກນີ້. ຂໍໃຫ້ເຮົາເບິ່ງໃນເອຊາຍາບົດທີ 25 ຂໍ້ທີ 6. ທີ່ເທິງພູຊີໂອນບ່ອນນີ້, ພະຜູ້ເປັນເຈົ້າອົງຊົງລິດອຳນາດຍິ່ງໃຫຍ່ ຈະຕຽມງານກິນລ້ຽງໃຫຍ່ສຳລັບຊົນຊາດທັງໝົດໃນໂລກ, ຄືການກິນລ້ຽງໃຫຍ່ທີ່ມີອາຫານບໍລິບູນທີ່ສຸດ ແລະ ມີເຫຼົ້າອະງຸ່ນທີ່ດີເລີດ. ໃນງານກິນລ້ຽງນີ້, ພະອົງຈະຍ້າຍຄວາມທຸກໂສກ ເຊິ່ງເປັນດັ່ງເມກປົກຄຸມຊົນຊາດທັງໝົດນັ້ນໃຫ້ໜີໄປໃນທັນທີ. ພະອົງຈະທຳລາຍສິ່ງໃດ? ພະອົງຈະຊົງທຳລາຍຄວາມຕາຍຕະຫຼອດໄປ. ພະເຈົ້າແຫ່ງຈັກກະວານຈະທຳລາຍຄວາມຕາຍຕະຫຼອດໄປ. ພະອົງຈະເຊັດນ້ຳຕາໃຫ້ໝົດທຸກຄົນ ແລະ ກຳຈັດຄວາມອັບອາຍທີ່ປະຊາຊົນຂອງພະອົງໄດ້ຮັບຢູ່ທົ່ວໂລກ. ພະຜູ້ເປັນເຈົ້າເອງໄດ້ກ່າວດັ່ງນີ້ ແລະ ເມື່ອເຫດການນັ້ນເກີດຂຶ້ນ, ທຸກຄົນກໍຈະເວົ້າວ່າ, ພະອົງເປັນພະເຈົ້າຂອງຂ້າພະອົງທັງຫຼາຍ. ພວກຂ້າພະອົງເຊື່ອ ແລະ ໄວ້ວາງໃຄ່ໃນພະອົງ, ສະນັ້ນພະອົງຈຶ່ງເຮັດຫຍັງຊ່ວຍກູ້ເອົາຂ້າພະອົງທັງຫຼາຍໄວ້? ພະເຈົ້າແມ່ນພະຜູ້ເປັນເຈົ້າ. ຂ້າພະອົງທັງຫຼາຍເຊື່ອ ແລະ ໄວ້ວາງໃຈໃນພະອົງ. ດຽວນີ້ພວກຂ້າພະອົງຊົມຊື່ນຍິນດີ ແລະ ມີຄວາມສຸກຫຼາຍ, ເພາະພະອົງໄດ້ຊ່ວຍຊູພວກຂ້າພະອົງໄວ້. ຜູ້ຄົນຈຳນວນຫຼວງຫຼາຍກຳລັງດຳເນີນຊີວິດໃນໂລກນີ້. ມີຫຼາຍຄົນທີ່ມີຊື່ສຽງດ້ານທຸລະກິດ, ການສຶກສາ ແລະ ການເມືອງ. ຢ່າງໃດກໍຕາມ, ພະເຈົ້າໄດ້ຊົງອວຍພະພອນພວກເຮົາຫຼາຍກວ່າພວກເຂົາ. ເມື່ອເວົ້າເຖິງຊ່ວງເວລາແຫ່ງຄວາມຕາຍຂອງພວກເຂົາ, ແມ່ນໃຜຈະຊ່ວຍພວກເຂົາໃຫ້ພົ້ນຫຼັງຈາກຄວາມຕາຍ? ແມ່ນໃຜຈະນຳພາພວກເຂົາໄປສູ່ສະຫວັນ? ທຸກຄົນທີ່ຮູ້ຈັກເຫດຜົນວ່າເປັນຫຍັງພວກເຂົາດຳເນີນຊີວິດດັ່ງເຊັ່ນນີ້ໃນໂລກ ກຳລັງກັບຄືນມາສູ່ອ້ອມກອດຂອງພະເຈົ້າ. ວາລະສຸດທ້າຍຂອງຊີວິດໃນໂລກນີ້ຈະມາເຖິງທຸກຄົນຢ່າງແນ່ນອນ. ບໍ່ຄວນມີໃຜພັນລະນາເຖິງເວລານັ້ນວ່າບໍ່ດີ. ນັ້ນບໍ່ແມ່ນຂະບວນການ ແລະ ປະຕູທີ່ທຸກຄົນຄວນຜ່ານໄປບໍ? ໃນປາຍທາງຂອງປະຕູ, ບາງຄົນຈະຖືກນຳໄປສູ່ບຶງໄຟອັນຕະຫຼອດໄປ ແລະ ບາງຄົນຈະໄປສູ່ສະຫວັນທີ່ນິລັນ. ດັ່ງນັ້ນ, ແມ່ນໃຜທີ່ມີຄວາມສຸກ? ຄວາມສຸກເປັນຂອງຄົນຕາຍຕັ້ງແຕ່ນີ້ໄປ ທີ່ຕາຍຍ້ອນຮັບໃຊ້ພະຜູ້ເປັນເຈົ້າ. ຜູ້ປະກາດພະຄຳຊົມຊື່ນຍິນດີຫຼາຍສ່ຳໃດເມື່ອເຫັນນິມິດນີ້, ລາວຈຶ່ງເວົ້າວ່າ, ຄວາມສຸກເປັນຂອງຄົນຕາຍຕັ້ງແຕ່ນີ້ໄປ ທີ່ຕາຍຍ້ອນຮັບໃຊ້ພະຜູ້ເປັນເຈົ້າ. ບັນດາທ່ານ, ພວກເຮົາໄດ້ພົບພະເຈົ້າຜູ້ທີ່ຊົງປະທານຄວາມພົ້ນແກ່ພວກເຮົາ. ບໍ່ແມ່ນຄວາມສຸກທີ່ຍິ່ງໃຫຍ່ບໍ? ມັນຍັງບໍ່ພຽງພໍແມ່ນວ່າພວກເຮົາຈະຮ້ອງເພງສັນລະເສີນໃນບົດເພງອຸຊ່າງເປັນພອນຢ່າງແທ້ຈິງ. ພະເຈົ້າຊົງຮູ້ຈັກຫຼາຍກວ່າຄົນອື່ນໃດທີ່ວ່າຊີວິດຂອງພວກເຮົາເປັນຢ່າງໃດ, ດັ່ງນັ້ນພະອົງຊົງສະເດັດມາສູ່ໂລກນີ້ອີກຄັ້ງ, ເຖິງແມ່ນວ່າຈະບໍ່ເປັນທີ່ສະດວກສະບາຍສຳລັບພະອົງກໍຕາມ, ພຽງແຕ່ເພື່ອຄວາມພົ້ນຂອງພວກເຮົາເທົ່ານັ້ນ. ຂໍໃຫ້ເຮົາມາເບິ່ງໃນເຮັບເຣີບົດທີ 9 ຂໍ້ທີ 27 ອີກເທື່ອໜຶ່ງ. ທຸກໆຄົນຕ້ອງຕາຍເທື່ອດຽວ ແລະ ຫຼັງຈາກນັ້ນເຂົາຈະຖືກພິພາກສາໂດຍພະເຈົ້າ ໃນທຳນອງດຽວກັນນັ້ນ ແລະ ພະຄຣິດໄດ້ຖວາຍພະອົງເອງເປັນເຄື່ອງບູຊາເທື່ອດຽວ ເພື່ອຍົກການບາບຂອງຄົນຈຳນວນຫຼວງຫຼາຍ. ພະອົງຈະມາປາກົດເທື່ອທີສອງບໍ່ແມ່ນເພື່ອຈັດການກັບບາບ, ແຕ່ເພື່ອໂຜດຊ່ອຍເອົາບັນດາຜູ້ທີ່ຄອງຄອຍຖ້າພະອົງໃຫ້ພົ້ນ. ພະຄຳພີກ່າວວ່າ ພະອົງຈະຊົງສະເດັດມາເທື່ອທີສອງ ເພື່ອຊ່ວຍຄົນທີ່ໜ້າສົງສານ, ຜູ້ທີ່ກຳລັງແລ່ນໄປສູ່ຄວາມຕາຍໂດຍບໍ່ຮູ້ຈັກພະເຈົ້າ ແລະ ຍຶດຕິດກັບສິ່ງທີ່ໄຮ້ຄວາມໝາຍ ແລະ ບໍ່ມີປະໂຫຍດ ແລະ ເພື່ອສັ່ງສອນພວກເຂົາວ່າສະຫວັນທີ່ນິລັນດຳລົງຢູ່ຈິງ. ເນື່ອງຈາກບໍ່ມີໃຜເຄີຍປະສົບກັບຊີວິດຫຼັງຄວາມຕາຍ, ຈຶ່ງບໍ່ມີໃຜຮູ້ວ່າຊີວິດນັ້ນເປັນແນວໃດ. ຢ່າງໃດກໍຕາມ, ພະເຈົ້າຊົງຮູ້ຈັກສະຖານະການຫຼັງຈາກຄວາມຕາຍ. ດັ່ງນັ້ນ, ພະອົງຊົງນຳພາພວກເຮົາ ແລະ ຊ່ວຍພວກເຮົາໃຫ້ພົ້ນ. ພະຄຳພີມີກ່າວໄວ້ວ່າ ພະອົງຊົງສະເດັດມາເທື່ອທີສອງ ເພື່ອຊ່ວຍພວກເຮົາຈາກການເຂົ້າໄປສູ່ບຶງໄຟນະຮົກອັນຕະຫຼອດໄປ. ເມື່ອຄິດກ່ຽວກັບຊີວິດ ແລະ ຄວາມຕາຍ ແລະ ກ່ຽວກັບຊີວິດນິລັນທີ່ຈະຕາມມານັ້ນ, ພວກເຮົາຄວນເຂົ້າໃຈວ່າພະບິດາ ແລະ ພະມານດາແຫ່ງສະຫວັນຊົງລ້ຳຄ່າຕໍ່ພວກເຮົາຫຼາຍສ່ຳໃດ ແລະ ການຕິດຕາມຄຳສັ່ງສອນຂອງພະອົງມີຄວາມສຸກຫຼາຍພຽງໃດ. ຖ້າພວກເຮົາມາຄຣິສຕະຈັກໃນວັນເສົາພຽງເພາະວ່າເປັນມື້ພະ, ໄດ້ອ້ອນວອນອະທິຖານ ແລະ ຮ້ອງເພງສັນລະເສີນ ແລະ ຟັງເທດສະໜາດ້ວຍຈິດໃຈທີ່ວ່າງເປົ່າແລ້ວ, ບັດນີ້ພວກເຮົາຄວນຄິດຢ່າງຈິງຈັງກ່ຽວກັບເຫດຜົນທີ່ພວກເຮົາຕ້ອງນະມັດສະການ. ເປັນຫຍັງພວກເຮົາຄວນຂອບພະຄຸນພະເຈົ້າຜ່ານການນະມັດສະການ ແລະ ເປັນຫຍັງຊີວິດນີ້ຈຶ່ງເປັນຊີວິດທີ່ມີພະພອນສຳລັບພວກເຮົາ? ຂໍໃຫ້ເບິ່ງໃນພະນິມິດບົດທີ 22 ຂໍ້ທີ 17. ແລ້ວພະວິນຍານ ແລະ ເຈົ້າສາວກໍກ່າວວ່າ, ມາເທາະ. ທຸກໆຄົນທີ່ຍິນເລື່ອງນີ້ກໍຕ້ອງເວົ້າຄືກັນວ່າ, ມາເທາະ. ຈົ່ງມາເທາະ, ຜູ້ໃດກໍຕາມທີ່ຫິວນ້ຳ, ຈົ່ງຮັບເອົານ້ຳແຫ່ງຊີວິດໄປດື່ມໂດຍບໍ່ຕ້ອງເສຍຄ່າ. ແມ່ນໃຜທີ່ມາຫາພວກເຮົາເພື່ອຈັບມືຂອງພວກເຮົາ ແລະ ຊ່ວຍພວກເຮົາໃຫ້ພົ້ນໃນວາລະສຸດທ້າຍຂອງຊີວິດ? ພະວິນຍານ ແລະ ເຈົ້າສາວຊົງສະເດັດມາ ແລະ ໃຫ້ພວກເຮົາຮູ້ຈັກວ່າຈະມີການພິພາກສາອັນຊົ່ວນິລັນຫຼັງຈາກສິ້ນສຸດຊີວິດຂອງພວກເຮົາ ແລະ ພວກເຮົາແຕ່ລະຄົນຈະຖືກພິພາກສາວ່າຈະໄປສູ່ສະຫວັນທີ່ນິລັນ ຫຼື ນະຮົກທີ່ນິລັນ. ຢ່າງໃດກໍຕາມ, ຄົນສ່ວນຫຼາຍບໍ່ຮູ້ເຖິງການດຳລົງຢູ່ຂອງສະຫວັນ ແລະ ບໍ່ຢາກເຊື່ອວ່າສະຫວັນມີຢູ່ແທ້. ກ່ຽວກັບເລື່ອງນີ້, ພະບິດາ ແລະ ພະມານດາແຫ່ງສະຫວັນໄດ້ຊົງສະເດັດມາ ແລະ ຊົງກ່າວວ່າ, ພວກທ່ານທັງຫຼາຍຈົ່ງມາຫາເຮົາ ແລະ ເຮົາຈະໃຫ້ທຸກສິ່ງແກ່ພວກທ່ານ. ໃນມື້ນີ້, ຂໍໃຫ້ພວກເຮົາພິຈາລະນາກ່ຽວກັບຊີວິດ ແລະ ຄວາມຕາຍອີກເທື່ອໜຶ່ງ. ຂ້າພະເຈົ້າຫວັງວ່າບັນດາລູກແຫ່ງຊີໂອນທັງໝົດຈະແລ່ນໄປສູ່ຊີວິດທີ່ນິລັນເໜືອຄວາມຕາຍ ໂດຍການຟັງສຽງຂອງພະບິດາ ແລະ ພະມານດາ. ສະນັ້ນ, ຄົນປະເພດໃດທີ່ບໍ່ສາມາດໄປສູ່ສະຫວັນໄດ້? ຂ້າພະເຈົ້າໄດ້ສະຫຼຸບລັກສະນະຂອງພວກເຂົາໄວ້ແລ້ວ, ແມ່ນໃຜທີ່ຈະໄປສູ່ຄວາມຕາຍທີ່ນິລັນ? ຂໍໃຫ້ເຮົາມາເບິ່ງໃນ 2 ເທສະໂລນິກ ບົດທີ 1 ຂໍ້ທີ 8 ມີບັນທຶກໄວ້ວ່າ ຜູ້ທີ່ປະຕິເສດພະເຈົ້າຖືກຈັດຢູ່ໃນຄົນປະເພດນີ້. ຖ້າພວກທ່ານເບິ່ງໃນ 2 ເປໂຕ ບົດທີ 2 ຂໍ້ທີ 17 ພວກເຂົາແມ່ນຜູ້ທີ່ເຄີຍເຊື່ອໃນຄວາມຈິງ ແລະ ໄດ້ປະຕິເສດໃນພາຍຫຼັງ. ໃນພະນິມິດບົດທີ 19 ຂໍ້ທີ 20 ຜູ້ປະກາດພະຄຳປອມຖືກຈັດຢູ່ໃນຄົນຈຳພວກນີ້. ພະນິມິດບົດທີ 14 ຂໍ້ທີ 11 ສະແດງໃຫ້ເຫັນວ່າຜູ້ທີ່ຂາບໄຫວ້ສັດຮ້າຍ, ຜູ້ທີ່ຖືກຫຼອກລວງຈາກຜູ້ປະກາດພະຄຳປອມ ແລະ ຂາບໄຫວ້ມັນ ແມ່ນຜູ້ທີ່ຈະຕາຍຕະຫຼອດໄປເປັນນິດ. ອີງຕາມພະນິມິດບົດທີ 20 ຂໍ້ທີ 15 ຊື່ຂອງພວກເຂົາບໍ່ໄດ້ຖືກຈົດໄວ້ໃນທະບຽນແຫ່ງຊີວິດ. ພວກເຮົາເດເປັນແນວໃດ? ພວກເຮົາຄວນໄປໃສ? ພວກເຮົາຄວນຟັງສຽງຂອງພະວິນຍານ ແລະ ເຈົ້າສາວ ແລະ ຕິດຕາມພະອົງໄປທຸກທີ່ທຸກບ່ອນທີ່ຊົງນຳພາພວກເຮົາໄປ. ມີອີກຢ່າງໜຶ່ງ, ພະນິມິດບົດທີ 22 ຂໍ້ທີ 15 ມີກ່າວວ່າ ຜູ້ປະພຶດຊົ່ວຈະບໍ່ສາມາດເຂົ້າສູ່ອານາຈັກສະຫວັນໄດ້. ຂ້າພະເຈົ້າເຊື່ອວ່າພວກເຮົາທຸກຄົນຄວນກວດສອບຕົນເອງໃນທຸກໆມື້ ໂດຍການເຊື່ອຟັງຄຳສັ່ງສອນຂອງພະບິດາ ແລະ ພະມານດາອົງບໍລິສຸດ ແລະ ຄວນພະຍາຍາມທຸກວິທີທາງເພື່ອດຳເນີນຊີວິດໃຫ້ເໝາະສົມກັບສະຫວັນ ໂດຍຜ່ານການຍ້ອນຄືນເບິ່ງຕົນເອງ ແລະ ບັງຄັບທາງຂອງພວກເຮົາໃຫ້ໄປສູ່ອານາຈັກສະຫວັນ. ຜູ້ຄົນທັງຫຼາຍໄດ້ຄິດວ່າພວກເຂົາຈະດຳເນີນຊີວິດຕະຫຼອດໄປໃນໂລກນີ້, ພວກເຂົາຈຶ່ງໄດ້ສ້າງບັນຫາຢ່າງຫຼວງຫຼາຍ. ຢ່າງໃດກໍຕາມ, ຊີວິດໃນໂລກນີ້ບໍ່ສາມາດເປັນນິລັນໄດ້. ບໍ່ມີໃຜສາມາດດຳລົງຢູ່ຕະຫຼອດໄປໄດ້. ທຸກຄົນທີ່ມີຊື່ສຽງໃນອະດີດ, ແມ່ນແຕ່ຜູ້ທີ່ໄດ້ເຮັດໃຫ້ໂລກສັ່ນສະເທືອນ, ກໍບໍ່ສາມາດດຳລົງຢູ່ຕະຫຼອດໄປໃນໂລກນີ້ໄດ້. ພວກເຂົາທັງໝົດໄດ້ຈາກໂລກນີ້ໄປແລ້ວ. ຊີຊາ ນັກການເມືອງຜູ້ໂດ່ງດັງໄດ້ເສຍຊີວິດແລ້ວ, ເຈັງກິສຄານໄດ້ເສຍຊີວິດແລ້ວ, ນາໂປລີອົງກໍໄດ້ເສຍຊີວິດໄປແລ້ວ, ບໍ່ມີໃຜໃນພວກເຂົາຍັງຄົງຢູ່ໃນໂລກນີ້. ມີບໍ່ຫຼາຍຄົນທີ່ເສຍຊີວິດໄປຫຼັງຈາກທີ່ໄດ້ກະກຽມຢ່າງເຕັມທີ່ເພື່ອຊີວິດຫຼັງຄວາມຕາຍ. ພະເຈົ້າຊົງກ່າວວ່າ ການດຳເນີນຊີວິດດັ່ງຄົນຄຣິສຕຽນທີ່ສັດຊື່ໃນໂລກນີ້ ແມ່ນການກະກຽມທີ່ດີທີ່ສຸດເພື່ອຊີວິດຫຼັງຄວາມຕາຍ. ສິ່ງນີ້ໄດ້ເຮັດໃຫ້ຂ້າພະເຈົ້າປະທັບໃຈຢ່າງເລິກເຊິ່ງ. ຂ້າພະເຈົ້າມີຄວາມສຸກເມື່ອຄິດວ່າ ພວກເຮົາກຳລັງດຳເນີນຊີວິດໃນໂລກນີ້ຢ່າງສັດຊື່ທີ່ສຸດ ສຳລັບຊີວິດທີ່ເຫຼືອຢູ່ຂອງພວກເຮົາໃນໂລກນີ້. ຂໍໃຫ້ພວກເຮົາຈົ່ງອະທິບາຍຢ່າງຈິງໃຈຕໍ່ຄອບຄົວຂອງພວກເຮົາ, ເພື່ອນບ້ານ, ຄົນຮູ້ຈັກ ແລະ ທຸກຄົນທີ່ຢູ່ອ້ອມຂ້າງພວກເຮົາ ກ່ຽວກັບອານາຈັກສະຫວັນທີ່ກຳລັງຫຍັບໃກ້ເຂົ້າມາ. ອັກຄະທູດໂຢຮັນໄດ້ເຫັນນິມິດສອງປະເພດທີ່ແຕກຕ່າງກັນ. ມີຈຸດແຕກຕ່າງກັນຢ່າງຊັດເຈນລະຫວ່າງນິມິດໃນພະນິມິດບົດທີ 20 ແລະ ໃນພະນິມິດບົດທີ 21 ແລະ 22. ພະນິມິດບົດທີ 20 ມີກ່າວວ່າ ພວກເຂົາຈະໄດ້ຮັບທຸກທໍລະມານຕະຫຼອດໄປເປັນນິດ. ຢ່າງໃດກໍຕາມ, ໃນພະນິມິດບົດທີ 21 ມີກ່າວວ່າ ຈະບໍ່ມີຄວາມຕາຍ, ຄວາມໂສກເສົ້າ, ການຮ້ອງໄຫ້ ຫຼື ຄວາມເຈັບປວດອີກຕໍ່ໄປ, ສິ່ງເກົ່າແກ່ເຫຼົ່ານີ້ຈະສູນຫາຍໄປ. ແລະ ພະນິມິດບົດທີ 22 ຂໍ້ທີ 1 ມີກ່າວວ່າ ປະຕູສະຫວັນໄດ້ເປີດອອກ ແລະ ນ້ຳແຫ່ງຊີວິດໄຫຼອອກມາຈາກບັນລັງຂອງພະເຈົ້າ ເພື່ອປິ່ນປົວທຸກຊົນຊາດໃຫ້ຫາຍດີພະຍາດ. ຍັງມີກ່າວໄວ້ວ່າ ແຕ່ລະຂ້າງຂອງແມ່ນ້ຳມີຕົ້ນໄມ້ແຫ່ງຊີວິດ ເຊິ່ງເກີດໝາກ 12 ຄັ້ງຕໍ່ປີ, ແຕ່ລະເດືອນເກີດໝາກເທື່ອໜຶ່ງ, ຈະບໍ່ມີຄວາມຕາຍອີກຕໍ່ໄປ. ສະຖານທີ່ໃດທີ່ພວກເຮົາຄວນໄປ, ສະຫວັນ ຫຼື ນະຮົກ? ພວກເຮົາຕ້ອງໄປສະຫວັນແມ່ນຫຼືບໍ່? ມີພະພອນຢ່າງຫຼວງຫຼາຍທີ່ຖືກສະຫງວນໄວ້ໃນສະຫວັນສຳລັບພວກເຮົາ. ດັ່ງທີ່ພະເຈົ້າໄດ້ຊົງກ່າວວ່າ ພວກທ່ານຈະປົກຄອງຕະຫຼອດໄປເປັນນິດ. ພີ່ນ້ອງຊາຍ ແລະ ພີ່ນ້ອງສາວທຸກຄົນໃນຊີໂອນ, ຂໍຈົ່ງຮັບພະພອນຢ່າງຫຼວງຫຼາຍຈາກພະເຈົ້າ. ໃນມື້ພະນີ້, ຂ້າພະເຈົ້າຫວັງວ່າພວກທ່ານຈະຖວາຍເຄື່ອງບູຊາທີ່ພະເຈົ້າຊົງພໍໃຈເໝືອນດັ່ງເຄື່ອງບູຊາຂອງອາເບນ ແລະ ຖວາຍຂອບພະຄຸນ ແລະ ສັນລະເສີນແດ່ພະບິດາ, ພະມານດາແຫ່ງສະຫວັນ ທີ່ຊົງປະທານຄຳສັ່ງສອນເຫຼົ່ານີ້ແກ່ພວກເຮົາ. ຂ້າພະເຈົ້າຂໍຈົບເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.